ໄປ ມື້ນີ້ເຮົາກໍໄປດ່ານເນາະ ໄປດົງໜ້ອຍເນາະ. ມື້ນີ້ມີສີ່ຄົນ ທີມງານເຮົາ ທີມງານສາຍລັອກ ເຖື່ອນປ່າເຖື່ອນຢາງ. ຄົນຂັບລົດກໍເກີນຮ້ອຍໄດ໋. ແປນໄປລະ ຂຶ້ນດົງພຸ້ນແລ້ວເຮົາບັດ. ທາງຂຶ້ນດ່ານໃສ່ບ້ານເຮົານີ້ສະບາຍເດ້ ເພາະວ່າມັນມີແຖວຂຶ້ນໄປພຸ້ນນີ້ ມັນຊິມີພວກເຖງ ພວກເຮືອນຄົນແຖວພຸ້ນ ພວກຄົນຈີນເຂົາມາເຮັດ ສະບາຍເດ້. ເບິ່ງແຕ່ທາງນີ້ກໍໂອເຄແລ້ວນະ ຂຶ້ນດ່ານ. ໂອ້ ກົກກໍບົກໃຫຍ່ນະ ແຕ່ເກົ່າມັນເປັນປ່າເດ້ ຕິງມາຈອບຍິງໜູຫວາຍຢູ່ ກົກນີ້ນະ. ກົກໃສ່ເດ້. ຖຽງໃຜນີ້ນະເຮີ້ຍ? ເປັນຫຍັງວະ? ໂອ້ຍ ຖຽງເຂົາມາສີວິໄລບໍ່ນີ້ນະ? ປ້າ ນີ້ຄືຢູ່ພູສະແຮ່ເນາະ ທີ່ເລິກສວນຢາງເບິດ. ນີ້ມີເຮືອນເຂົາພ້ອມ. ໄປທາງໃດອ້າຍ? ນີ້ປ້າ ມີເຮືອນຄົນໄດ໋ຢູ່ນີ້. ອັນນີ້ຄືຢູ່ພູສະແຮ່ ມີເຮືອນຄົນ. ອໍ ນີ້ຄືພູສະແຮ່ເນາະ. ອໍ ໂທ້ ແປນເບິດ. ໂອ້ ອໍ ໂທ້ ພີ່ນ້ອງ ບ້ານສົມໂຮງ ລຶກ ມັນ ຢູ່ພູສະແຮ່ເດີນີ້ເດີ. ໂອ້ ເພິ່ນຊິຂັບລົດໃສ່ເລກ 3 ລົງພູໄດ້ບາດ. ມີບໍ່ເຮີ້ຍ ຄອຍອັນນັ້ນນະ ເຊື້ອເລັກໜຶ່ງແມ້. ອັນທີມງານເຮົາມັນສາຍລັອກເນາະ ມັນລອຍຢູ່ແລ້ວ ທີມງານເຮົາລອຍ. ໂຍ່ ຜູ້ສອນເດ້ຊະ ຄືເວົ້າແນວນັ້ນນີ້ນະ ໂນ້ຍ. ເຮີ້ຍ ເຕັມໂດດເດີ ເຮີ້ຍເດີ ພີ່ນ້ອງ ເຕັມໂດດນຳກັນ ເພາະວ່າມັນຄອຍແຮງ ຄອຍ. ອັນນີ້ຄືລົງພູສະແຮ່ນະ. ບັນຍາກາດດີເດ້ແຖວນີ້. ດ່ານຕາຮີ້ເນາະ ແມ່ນບໍ່ຫະ? ແຕ່ເກົ່າຍາກຈະໄດ້ແຖວນີ້ເນາະ. ແລ້ວມີໝ່ອງໃດອີກຫຍັງ ຄ່ອຍໆ ນີ້ ມີອີກບໍ່? ເຈົ້າໄທບ້ານອັນພັກກະຍາເດ້. ອໍ ປ່ອຍໄປທາງໃດກໍສຸດແສນຕາ. ເລກ 3 ຕົບ. ເພິ່ນຈະເຊີເລກ 3 ແນວໃດ? ໂຊເຟີລອຍໄດ໋. ອັນນີ້ຄືເບກເພິ່ນ ເພິ່ນດຶງຂາດແລ້ວກໍປ່ອຍລົງໄປ ແລ້ວກໍເວລາປ່ອຍຂາດມັນກໍຊິຢູ່ຈຶກແລ້ວເນາະ ອັນນີ້ເຫັນບໍ່? ແບບນີ້ເນາະ. ຈັກດັບແລ້ວເປັນແນວເລີ ໄຫຼເລີຍບໍ່? ເຂົາສີດຢາໄດ໋. ເປັນແນວໃດ? ລຶກສຸດແສງຫູແສງຕາ. ໂອ້ ທາງພຸ້ນກະລຶກໜ້ອຍເນາະ. ມັນແຕ່ລະປີນີ້ ບໍ່ຢາກຊິເວົ້າ. ມີຫຍັງນະ? ກົກຫຍັງ? ເຂົາກໍ ສູງອີ່ຫຼີເນາະ ລະດັບ 25 ແມັດ ເຖິງ 30 ແມັດ. ບໍ່ມີເນາະ ຄັກອີ່ຫຼີ. ມີການນອນ ມີແຕ່ການນອນ ມີແຕ່ການກິນຢາ. ມາຕົ້ມໝາກແຕງກັນ ຄັນຢູ່ປ່າຢູ່ຫຍັງ ບ່ອນປາຍໄມ້ ປາຍໄມ້ຫຍັງອະ ໄດ້ຢູ່ ແຕ່ວ່າຢູ່ສວນເຂົາຈະບໍ່ໄດ້ ເຂົາສີດຢາ. ບັດລະງ່ອງໂລດແຫຼະ. ໂອ້ ດ່ານຕາຮີບັກອັນນັ້ນ ດົງບັກກວ້າງໆ ເບິດໜ້ອຍເນາະ. ເບິດເລີຍ. ມັນກໍຮ້ອນແລ້ວບັດນີ້ນະ. ແກ້ເສື້ອເລີຍແຫຼະ. ແກ້ເສື້ອເລີຍ. ໄປຮອດພຸ້ນບໍ່ອຶດແລ້ວເນາະ ໝ່ອງອາບນ້ຳນະ ໜອງນະ. ເຊັ່ນໃດເຮີ້ຍ ແມ່ນບໍ່? ບໍ່ແມ່ນໃດ. ລົດກໍໄປຫັ້ນບໍ່? ເຂົາເຮັດທາງໃໝ່ບໍ່? ນ້ຳໃຫ້ລົດໜຶ່ງ ພັດລົດໜຶ່ງກໍໂຕພາມາໃຫ້ເລີຍ. ນະ ແນວນັ້ນແຫຼະ ເກົ່າລະອັນນັ້ນນະ. ນີ້ເດີພີ່ນ້ອງ ແຖວພູສະແຮ່ ເຂດພູສະແຮ່ ເປັນອັນສວນມັນເບິດລະ ກວ້າງງາມຕາອັງເຕີດຢູ່. ທາງສຳບາຍ ໂຊເຟີຮ້ອຍ ແກ້ເສື້ອ ບໍ່ເລ 5 ເລກ 3 ຕະຫຼອດນະ ສຸດທາງນະ. ໂອ້ ໂຊເຟີຮ້ອຍ ໂຊເຟີຮ້ອຍ. ແຖວນີ້ກໍມີໄຮ່ນາພ້ອມໄດ໋ພີ່ນ້ອງເອີຍ ຢູ່ດ່ານກໍມີໄຮ່ນາ. ເຮັດແຕ່ມັນເຂົາກໍບໍ່ເຮັດໄດ໋ ສະຫຼາດເນາະ. ນີ້ໄຮ່ນາເຂົາຫວ່ານເອົາ. ໂອ້ ໂອ້ ຄັກອີ່ຫຼີວ່າ ເຮັດໄຮ່ເຮັດນາ ຄັກໆໆໆ. ເຮົາບໍ່ໄດ້ມາເຫິງແລ້ວໄດ໋ທາງນີ້. ໂອ້ ຄັນໂຕໄທເອົາແຮງເຕັກແຫຼະ ທີມງານໄປເອົາ. ໂອ້ ແດດຂະໜາດທາງນີ້ເດີ ນີ້ ຢາສີດຫຍ້າ. ໂອ້ ຫ່ວງລົດ ຫ່ວງໄຟນີ້ແຫຼະ ແນ່ ທາງໄປດ່ານກະຄັກໄດ໋ ອັນ ໂຕ ສູງນີ້ ດ່ານບ້ານສຳໂຮງ ພູສະແຮ່ແຖວນີ້ນະ ບ້ານສຳໂຮງນີ້. ໂອ້ ບໍ່ເລ 5 ເດ້ຫັ້ນນະ ທຳມະດາໄດ໋. ໂອ້ ບໍ່ 125 ພໍແຫຼະ 150 ໃຫຍ່ໂພດ. ປາດໂທ້ ເຮັດ ໂອ້ ບິດເສີຍ. ນະ ປາດໂທ້ ເລກ 3 ບໍ່ ເລກ 5 ລົດອ້າຍເດ້ຫຳເອີຍ ຫຳລົດອ້າຍເດ້ ຫຳ ຫຳລົດອ້າຍເດ້ຫຳ ໂອ້ ລົດອ້າຍເດ້ ຫຳລົດອ້າຍ. ຄັກຍັງ ຄານມັນອ່ອນຄັກອີ່ຫຼີເປົ່າ. ໂອ້ ເລກ 3 ໂລດ. ໂອ້ ມີແຮງເດ້ ຄັກເດ້. ເອົາແຫຼະ ແມ່ນທາງນີ້ບໍ່ເຮີ້ຍ? ໄປໆ ພີ່ ເຂົາເວົ້າວ່າໄປແຫຼະ ຮອດດ່ານໃຫຍ່ວ່າຊິເຫັນດອກລົດໄຖຄັນໜຶ່ງເຂົາໄປຫຼິ້ນ ອັນນີ້ເຂົາໄປທາງໃດ? ໄປຂຶ້ນເບິ່ງກ່ອນ ບໍ່ຈື່ບໍ່ເຮີ້ຍ? ນີ້ນະ ມີທາງເກົ່າຂຶ້ນໄປນີ້. ບໍ່ ຍັງບໍ່ຮອດໃດ ໃຫຍ່ກວ່ານີ້ໃດ ຈຳເດີ່ນຍົນເນາະເຮີ້ຍເນາະ ດ່ານປະພຸງ. ເຮົາກໍລືມແດ່ແຫຼະເນາະເຮີ້ຍເນາະ. ໄປມື້ນີ້ ໂອ້ຍ ກວ່າຊິຮູ້ທາງພົບຄົນກໍບໍ່ແມ່ນງ່າຍໆ ພີ່ນ້ອງເອີຍ ຫຼົງທາງຕະພຶດຕະພື. ໂອ້ຍ ທີມງານເຮົາສາຍແກ້ເຊີໄດ໋ ມີແຕ່ຜູ້ມັກແກ້ເຊີໄດ໋ ແກ້ເຊີມາແຕ່ບ້ານພຸ້ນລະ ມັນຮ້ອນ ແຕ່ວ່າມັນບໍ່ໄດ້ແດດ ມັນເອົ້າ. ທາງຊິສຳບາຍຢູ່ເນາະເຮີ້ຍຈ່ອຍ. ເດ້ ຮອຍລົດເຂົາຂຶ້ນນີ້. ອັນນີ້ນະ ດ່ານພີ້ເລີຍນະ ບໍ່ອ້າຍ. ເຂົາກໍແມ່ນຢ້ານເນາະ ເຂົາບໍ່ຜູ້ດຽວ. ໂອ້ຍ ຫາຫຼົງ ຢູ່ຕາມປ່າຕາມຫຍັງແນວນີ້ເຊີ ບໍ່ເປັນຕາຢ້ານໄດ້ເຫັນນີ້ກໍແຮງເຕັດແລ້ວ ຂໍຄວາມຊ່ວຍເຫຼືອເນາະ. ເຮົາຄືດຸຍ່າງແທ້ ບໍ່ໄປການນະ ເມື່ອຍຍ່າງແທ້ໄດ໋ນີ້ນະ. ໂອ້ ໄປໆ ເຮົາມັນສາຍຍ່າງຢູ່ແລ້ວ. ແນວນີ້ແຫຼະ ຄັນເຈີທາງມັນນະແປນໜ້ອຍເນາະ ເຮົາໄປທາງນັ້ນນະບໍ່ແມ່ນເນາະ. ນ້ຳເກືອແລ້ວກໍນ້ຳຕູມ. ອັນ ທີມງານເຮົາກະມາດົງມາດ່ານກໍບໍ່ໄດ້ທຳມະດາໃດ ໃສ່ເກີບໄນກີ້ລາຄາເປັນພັນ ບໍ່ມີເກີບເອີຍ ບໍ່ມີເກີບໂບກ ໄປທາງໃດເດ້ບາດ ແງກໄດ້ບາດ ອ້າຍ ອ້າຍ ໄປແຍກທາງເລີຍນີ້ນະ. ອີວ່າຊິບໍ່ແມ່ນຫຍັງ ຍັນຊື່ຂຶ້ນໄປພຸ້ນ ໂຕແລ່ນໄປເບິ່ງດູນີ້ ໂຕບອກໃຫ້ເຂົາຈອດແຖວຫັ້ນກ່ອນໄປ ອີງໄປເບິ່ງກ່ອນ. ຫາທາງກ່ອນພີ່ນ້ອງ. ມັນຫຼາຍທາງເດ້ ເຮົາບໍ່ໄດ້ມາເຫິງ. ເຮົາກໍບໍ່ຈື່ແລ້ວ ຫຼາຍປີ. ບໍ່ອ້າຍ ແມ່ນບໍ່ດ່ານປາພຸງນີ້ນະ? ຮະ? ແມ່ນບໍ່ດ່ານປາພຸງນີ້ນະ? ໂຮຍເດ້ ໂຮຍບໍ່ໄປຫັ້ນນະ? ເຮົາຈື່ແລ້ວ ຂຶ້ນໄປຫັ້ນ. ຮູ້ຢູ່ບໍ່ທາງເລີໄມ້ພຸງຫຼາຍໆນະ? ເລາະໂຮຍຂຶ້ນເນາະ. ໂອເຄ ໂອເຄ ຂອບໃຈຫຼາຍໆ. ໂອ້ ເບິ່ງ ໂອ້ ຮ້ອນແຮງພີ່ນ້ອງເອີຍ. ຮອດດ່ານແລ້ວ ຮອດແລ້ວ ຮອດດ່ານປາພຸງ. ເຮົາມາຫາເລາະຫຼິ້ນ ຢູ່ບ້ານກໍມາຢູ່ແລ້ວ ດຳນາກໍແລ້ວ ຜ່ານມາຢອດເອົາ. ມັນກໍຮອດດ່ານປາພຸງ. ອັນນີ້ຈັກເຂົາເຮັດຢູ່ເດີ. ນີ້ມາຮອດແລ້ວ ບັດນີ້ຮອດຈຸດລະ. ໂອ້ ເພິ່ນນັ້ນກຳລັງຊິໄປເອົາລົດມາຈອດນີ້. ເຮົາກໍຊິພັກໝ່ອງນີ້ເນາະ ເຮົາຊິພັກໝ່ອງນີ້. ນີ້ຮອດຈຸດລະ ເຮົາຊິພັກໝ່ອງນີ້ ເຮົາຊິນອນໝ່ອງນີ້ ນອນນີ້ໂລດ. ນີ້ໝ່ອງນອນເຮົາກະ ອັນນີ້ຄືແຖວໝ່ອງທີ່ເຮົາຊິພັກເນາະ ເຮົາຊິຕັ້ງແຄມແຖວນີ້ແຫຼະ. ໝ່ອງນີ້ໂອເຄສຸດແລ້ວ. ເບິ່ງຟ້າຮ້ອນເດີ ຮ້ອນແຮງ. ພຸ້ນເລີຍ ຕາມນີ້. ໄອ້ຈ້ອຍ ເຈົ້າຈື່ຢູ່ບໍ່ໝ່ອງນີ້ນະ? ເຈົ້າຈື່ບໍ່ໝ່ອງທີ່ເຮົາມາຫຼິ້ນນ້ຳຫຼາຍໆ? ຍາມແລ້ງຄືປີໄດ້ໜ້ອຍເນາະ. ຕ່ຊື່ແລ້ວກໍຊື່ເທດນະ. ບ່າວເຮັກບ້ານສູງ ໄມ້ມາທອງ. ຄົນຈື່ງ່າຍນະ. ຖ່າຍໄປນະ. ອໍ ຮະ ຖ່າຍກ່ອນເນາະ. ອັນນີ້ກໍທີມງານບ່າວແຮກບ້ານທົ່ງເນາະ ເພິ່ນໄດ້ເດີນທາງມາຮອດຕໍ່ເຖິງແລ້ວເນາະ ສະຖານທີ່ເພິ່ນທີ່ວ່າມາຫາຂອງກິນຂອງຢູ່ເນາະ ຂອງດົງຂອງປ່າເນາະ. ຫົນທາງກໍຖືວ່າລຳບາກແດ່ໜ້ອຍໜຶ່ງເດ້ພີ່ນ້ອງເອີຍ. ແບບນີ້ເລີຍຫົນທາງກັນພີ່ນ້ອງເອີຍ. ອັນນີ້ກໍແມ່ນໂຊເຟີເຮົາເດ້ພີ່ນ້ອງເອີຍ ໜ້າຕາຫຼໍ່ໆແດ່ຈັກໜ້ອຍ. ເລາະເບິ່ງສະຖານທີ່ກ່ອນພີ່ນ້ອງເອີຍ. ອັນນີ້ກໍຄືຕົວນຳທາງຂອງເຮົາເນາະ ເດີນທາງໂດຍສະຫວັດດີພາບເນາະ ໄປຮອດປອດໄພ. ພໍດີ ຕອນນີ້ພໍດີບ່າຍໂມງ 52 ນາທີ. ອັນນີ້ກໍຄືເຈົ້າຂອງເພິ່ນເອງ ບ່າວແຮກ. ແຕ່ແມ່ນບໍ່ຫຼົງທາງເນາະ. ໄປ ມື້ນີ້ເຮົາກໍໄປດ່ານເນາະ ໄປດົງນ້ອຍເນາະ. ມື້ນີ້ມີສີ່ຄົນ ທີມງານເຮົາ ທີມງານສາຍລັອກ ສວນປ່າສວນຢາງ. ຄົນຂັບລົດກໍເກີນຮ້ອຍໄດ໋. ແປນໄປລະ ຢູ່ດົງພຸ້ນແຫຼະເຮົາບັດ. ສ້າງຂຶ້ນດ່ານໃສ່ບ້ານເຮົານີ້ສະບາຍເດ້ ເພາະວ່າມັນມີແຖວຂຶ້ນໄປພຸ້ນນີ້ ມັນຊິມີພວກເຖງ ພວກເຮືອນຄົນແຖວພຸ້ນ ພວກຄົນຈີນເຂົາມາເຮັດ ສະບາຍເດ້. ເບິ່ງແຕ່ທາງນີ້ກໍໂອເຄແລ້ວນະ ເຮືອນດ່ານ. ໂອ້ ກົກກໍບົກໃຫຍ່ນະ. ແຕ່ເກົ່າມັນເປັນປ່າເດ້ ຕິງມາຈອບຍິງໜູຫວາຍຢູ່ກົກນີ້ນະ. ເອີ ກົກໃສ່ເລີຍ. ຖຽງໃຜນີ້ນະເຮີ້ຍ? ເປັນຫຍັງວະ? ໂອ້ຍ ຖຽງເຂົາມາສີວິໄລບໍ່ນີ້ນະ?